ຮອດໝູ່ບ້ານ. ທຸກຄົນເອີຍ ຕອນນີ້ກຳລັງເລາະປ່າຢູ່. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າ. ວິດີໂອນີ້ບ່າວເຄກະກຳລັງຈະເດີນທາງກັບ. ຕອນນີ້ກຳລັງຍ່າງຕາມທາງ ແລະ ກຳລັງຫາຢູ່ຫາກິນໃນລະຫວ່າງທາງເລີຍ ແລະ ຈະໄດ້ພາທຸກຄົນໄປເບິ່ງວ່າໃນຊ່ວງຕອນກັບເຮົາຈະໄດ້ຫຍັງແດ່. ສ່ວນນາຍພານທັງສີ່ຄົນ ແລະ ເຂົາເຈົ້າຜູ້ກຳລັງແຍກຍ້າຍກັນໄປຫາຢູ່ຫາກິນນັ້ນແຫຼະ. ອັນນີ້ກໍຄືນ້ຳຫ້ວຍ ເຮົາຕ້ອງໄດ້ຂ້າມແບບນີ້ ຫ້ວຍຫຼາຍໆຢູ່ເຂດນີ້. ກຳລັງຍ່າງໄປຕອນນີ້ ໜ້າຈະແມ່ນທາງລົດເດ້ນີ້ ເຫັນບໍ່? ພວກລົດແທັກເຕີ ກົກກະບົກເຕັມເລີຍ. ໜ້າຈະແມ່ນຂ້າມຫ້ວຍອີກຈຸດນີ້ນະ. ເຮົາຊິຂ້າມແນວໃດບໍ່ໃຫ້ປຽກທຸກຄົນເອີຍ. ເກີບແບບນີ້ ເກີບໂບກ ໜ້າຈະແມ່ນເກີບອ້າຍເພິ່ນ. ລຸຍເລີຍ ປຽກກະຢ່າມັນ. ປຽກເບິດແລ້ວບາດນີ້ ເບິດແລ້ວ. ເຢັນເວີຍ ເຢັນຕີນ. ແຖວໆນີ້ນະເຕັມໄປດ້ວຍປ່າໜໍ່ໄມ້ໄລ່ ແຕ່ວ່າຊ່ວງນີ້ມັນຍັງບໍ່ທັນໄດ້ຮອດລະດູການ. ເຫັນບໍ່? ເຕັມໄປດ້ວຍກອງໄມ້ໄລ່ເບິດ. ຍັງບໍ່ທັນໄດ້ຮອດລະດູມັນອອກ. ໜໍ່ໄມ້ບົງ ໜໍ່ໄມ້ໄລ່. ສ່ວນນາຍພານນະພາກັນແຍກຍ້າຍ ສ່ວນບ່າວເຄລະກຳລັງລຸຍ ລຸຍເຂົ້າສູ່ທາງກັບ. ກຳລັງຍ່າງໄປ ງຽບເລີຍ. ອັນນັ້ນຄືສຽງນ້ຳໂຕນຕາດ. ໜ້າຈະສຽງດັງແຮງ. ຕອນນີ້ກຳລັງຍ່າງຕາມທາງເລີຍ. ຄ່ອຍຍ່າງຄ່ອຍໄປຫັ້ນແຫຼະ ຖ້ານາຍພານ. ຈັ່ງໃດກໍໄປເຈີກັນຢູ່ ພໍ້ກັນຢູ່ແຄມເຊ ຢູ່ນ້ຳເຊ ຢູ່ພຸ້ນແຫຼະ. ເຮົານັດກັນໄວ້ແລ້ວ ໄປພໍ້ກັນຢູ່ອັນນັ້ນແຫຼະ ແຄມເຊ. ເຂົາເຈົ້າຕ້ອງໄດ້ໂທເຮືອ ໂທຄົນທີ່ມາຮັບ ໃຫ້ເຂົາເຈົ້າມາຮັບບ່ອນເກົ່າຫັ້ນແຫຼະ ໃນວິດີໂອກ່ອນຫັ້ນ. ຖ້າວ່າບໍ່ມີຄົນມາຮັບກໍຕ້ອງໄດ້ຍ່າງເມືອ. ຝົນຕົກອີກແລ້ວ. ເກືອບຄູ່ມື້ເລີຍຝົນຕົກທຸກຄົນເອີຍ. ໂອ້ ມືດເລີຍ. ຜ່ານໄປເປັນ 20-30 ນາທີ ຕອນນີ້ເຮົາກໍໄດ້ລົງກ່ອນ ກໍຊິຮອດນ້ຳເຊແລ້ວ. ໂອ້ ອັນນີ້ຄືຈຸດລອດ ຈຸດທີ່ຍາກທີ່ສຸດ. ແຕ່ເກົ່າມັນເປັນທາງລົດຢູ່ຈຸດນີ້ ແຕ່ວ່າຕອນນີ້ນະບໍ່ໄດ້ມີຄົນໄປ. ປາດໂທ້ ໄດ້ບໍ່? ເຮີ້ຍ ໂອ້ຍ ໂອ້ ກໍ ຮະ ນັ່ງເກ ຂີ້ຂົ້ວເກທຸກຄົນ ກຳລັງຍ່າງເລີຍ. ອັນນີ້ຄືທາງລົງເຊ ຮະ ເຮົາຕ້ອງໄດ້ລົງທ່າຢູ່ເຊກ່ອນ. ນາຍພານຍັງສາມຄົນ ກະຖືວ່າຍັງລຸຍກັບອາຫານນັ້ນແຫຼະ. ເດີນທາງກັບທຸກຄົນເອີຍ. Này lại tựa đó. To lo. Ừ, mua giọt. Ừ. ທຸກຄົນເອີຍ ຜ່ານໄປເປັນ 1 ນາທີ 2 ນາທີນີ້ແຫຼະ ຕອນນີ້ກໍໄດ້ລົງມາຢູ່ທີ່ທ່ານ້ຳ ເຮົາຕ້ອງໄດ້ຖ້າເຮືອເຂົາເຈົ້າມາຮັບນະ ເຂົາເຈົ້າໂທບອກໃຫ້ເຂົາເຈົ້າມາຮັບ ມີແຕ່ນັ່ງຖ້າຢູ່ນີ້ແຫຼະ ຖ້າວ່າເຮືອບໍ່ໄດ້ມາກໍນອນຢູ່ນີ້ອີກ ກາງອູກາງຫຍັງມານອນແຖວນີ້ແຫຼະ ນອນທ່າເຮືອຫຍັງ ນ້ຳເຊຢູ່ຫັ້ນນະ. ອ້າຍເຮົາລະກຳລັງຢືນຖ້າແບບນັ້ນເລີຍ ພຸ້ນໄດ໋ ລົງມາແຕ່ພູແຕ່ຜາພຸ້ນທຸກຄົນເອີຍ ຕອນກັບກໍນີ້ແຫຼະ ຝົນກໍຕົກຊ່ວງນີ້ ເຫັນບໍ່? ອ້າວ ນາຍພານບູພາກັນນັ່ງແບບນັ້ນ. ເອົາ ໃນທີ່ສຸດເຮືອກໍໜ້າຈະມາແລ້ວ ທຸກຄົນເອີຍ ຜູ້ນາຍພານແຕ່ລະຄົນກໍໜ້າຈະລົງກ່ອນ ແລະນາກະ ທາງລົງ ທາງລົງເຊໂຕນີ້. ໂອ້ ເກືອບ ຕອນນີ້ກໍໜ້າຈະຂີ່ເຮືອແລ້ວ ກຳລັງຂີ່ເຮືອຕອນນີ້ນະ ກຳລັງມຸ່ງໜ້າເຂົ້າສູ່ເມືອງບ້ານເລີຍ. ທຸກຄົນເອີຍ ຕ້ອງໄດ້ຈອດຮັບນາຍພານຍັງຜູ້ໜຶ່ງ ເພິ່ນໄດ້ຍ່າງລົງມາພີ້. ໜັກເລີຍ ເຈີກັນເອີຍ ເຮົາຢາກຄືຕາ. ວ ທຸກຄົນເອີຍ ມາຮອດໝູ່ບ້ານເປັນທີ່ຮຽບຮ້ອຍຕອນນີ້. ເຂົາເຈົ້າມາຮັບເອົາຢູ່ເທິງພຸ້ນເລີຍ. ຕອນນີ້ເຮົາກໍຊິຍ່າງຂຶ້ນ. ໂອ້ໂຫ ບໍ່ໄດ້ຫຍັງເລີຍ ໄດ້ແຕ່ກິນຢູ່ພຸ້ນແຫຼະທຸກຄົນເອີຍ. ວານນີ້ຍິງກະຮອກໝໍກະພົບເຈີທັງກະຮອກໝໍທັງເງັນນະ. ຍິງກະຮອກໝໍກໍບໍ່ຕາຍ. ບໍ່ໄດ້ຫຍັງ ບໍ່ໄດ້ຫຍັງ ບໍ່ມີຫຍັງຊິຕ້ອນຄົນຢູ່ເຮືອນ. ເອີ ຮະ ສຽງນ້ຳແກງ. ໂອ້ຍ ເມື່ອຍ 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 ເມື່ອຍ. ຕອນນີ້ກໍໄດ້ເຂົ້າຮອດໝູ່ບ້ານແລ້ວນະ ມາເບິ່ງເຂົາເຈົ້າຂາຍເຫັດຂາຍຫຍັງນີ້ແຫຼະ. ໂອ້.